ແມ່ປຸ້ງ. ອ້າວ ຫຍອກເມຍແນວນັ້ນເລີຍບາດນີ້. ດີໃຈບໍ່ ຜົວຫຍອກແບບນັ້ນ? ຮະ? ຜົວຫຍອກແມ່ປຸ້ງ. ອ້າວ ລາວບໍ່ທັນປຸ້ງກໍເອີ້ນລາວປຸ້ງບາດນະ. ຕຽມບໍ່? ວາດທີ່ຕຽມປຸ້ງ ເຂົາເຈົ້າເອີ້ນແບບນີ້ໄໝ? ອ້າວ ດີໃຈນຳ ດີໃຈນຳ. ຈູດແລ້ວຈັ່ງຊ້ອນ ແບບວ່າເອົາຂີ້ເຫຍື້ອມັນນະ. ໂອ້ ແມ່ນຫຍັງຫັ້ນນະ? ເສດເກົ່າຕັ້ງແຕ່ສະໄໝກ່ອນບໍ່? ໂອ້ ກະສອບເກົ່າ ຈະຈູດ ເອົາໄປຈູດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ຄ່ຳຂະໜາດພີ່ນ້ອງເອີຍ. ປາດໂທ້ ຄ່ຳມືດຈົນຕາເລີຍມື້ນີ້ ພີ່ນ້ອງເອີຍ. ເຮືອນກໍແລ້ວແລ້ວ ເຮືອນປ້າແກ້ວມຸງ ພີ່ນ້ອງເອີຍ. ໄວເນາະປ້າແກ້ວເນາະ. ນັ່ງແຍງຢູ່ປ້າແກ້ວ ປ້າແກ້ວດັງໄຟໜຶ້ງເຂົ້າແລ້ວບໍ່? ຕົ້ມນ້ຳກິນ. ນ້ຳກະຕຸກເດ້ ບໍ່ໄດ້ມີບໍ່? ມີ ຂ້ອຍຕົ້ມກິນ. ໂອ້ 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 ມາສີ່ຖັງ. ເປັນໃດ ນັ່ງແຍງເຮືອນແລ້ວ ຄວາມຮູ້ສຶກ? ຄວາມຮູ້ສຶກກໍດີໃຈຫັ້ນແຫຼະ. ຄັກເນາະ. ຄັກແຕ່ໃນນີ້. ໂອ້ຍ ຍັງຊິແກ້ຢູ່. ເຈົ້າກໍໄດ້ ມັນວາມເຂົ້າໂພດ. ຢູ່ໃສ? ເອົາໄມ້ມັນວາມເຂົ້ານຳ ມັນກໍອັນນັ້ນແຫຼະ. ມື້ອື່ນເພິ່ນຊິຕໍ່ໃສ່ ເຈົ້າຮູ້ບໍ່? ມື້ອື່ນລະເພິ່ນຊິຕໍ່ຂາວມັນ ອັນນັ້ນມັນກະເທີນ ເພິ່ນເວົ້ານະ. ເອົາ ພີ່ນ້ອງ ປ້າແກ້ວບໍ່ເຂົ້າໃຈກັບການເປັນຊ່າງ ແຕ່ວ່າຊ່າງຕໍ່ເພິ່ນຫົວອ້ອຍຢູ່ ເພິ່ນຮູ້ວິທີເຮັດເພິ່ນວ່າ. ຕັດພາບມາເບິ່ງນ້ອງບອຍຫົດຜັກ ນ້ອງແຕຈູດຂີ້ເຫຍື້ອ. ໂອ້ ຄືວ່າສາມັກຄີກັນແທ້ອັນນີ້. ນ້ອງແຕໄປຈູດຂີ້ເຫຍື້ອບາດນີ້. ເອົາ ສຳບາຍດີເດີນ້ອງກະແຕ ຈູດຂີ້ເຫຍື້ອບໍ່? ອໍ ຕົວແມ່ນໆ ເກັບຈູດຂະຫຍອກຂະຫຍະ. ມາເບິ່ງນ້ອງບອຍຫົດຜັກກ່ອນຍາມແລງແບບນີ້. ແນວຫົດຜັກເຈົ້າບໍ່ນີ້ນະ? ຮະ? ສູດມັນບໍ່ເຮັດອັນນີ້ນະ? ໂອ້ ແນວຫົດຜັກເພິ່ນພີ່ນ້ອງເອີຍ ຄັກປານໂທ. ກໍນານພໍແລ້ວ ໄປຕັກເທື່ອລະຕຸກ ປົກກະຕິຕັກເປັນອັນ ແມ່ນຫົດຈາກໆເລີຍ. ອ້າວ ຫົດຄັນມັນບາດນີ້. ຜັກ ອ້າວ ສະບາຍດີແມ່ຕູ້. ອັນນັ້ນຜັກຫຍັງ ຈະເອົາເຟືອງປົກນັ້ນເອົາອອກແທ້ນີ້? ບໍ່ ຜັກອັນນີ້ ຜັກຫຍັງໂຕນີ້? ຫອມປ້ອມ. ຜັກຫອມປ້ອມນີ້ມັນຊິເປັນທິດພຸ້ນເນາະ ຢ່າງຕ່ຳ. ເດີ ແມ່ປຸ້ງ. ອ້າວ ຫຍອກເມຍແນວນັ້ນເລີຍບາດນີ້. ດີໃຈບໍ່ ຜົວຫຍອກແບບນັ້ນ? ຮະ? ຜົວຫຍອກແມ່ປຸ້ງ. ອ້າວ ລາວບໍ່ທັນປຸ້ງກໍເອີ້ນລາວປຸ້ງບາດນະ. ຕຽມບໍ່? ວາດທີ່ຕຽມປຸ້ງ ເຂົາເຈົ້າເອີ້ນແບບນີ້ໄໝ? ເອົາ ດີໃຈນຳ ດີໃຈນຳ. ຈູດແລ້ວຈັ່ງຊ້ອນ ແບບວ່າເອົາຂີ້ເຫຍື້ອມັນນະ. ໂອ້ ແມ່ນຫຍັງຫັ້ນນະ? ເສດເກົ່າຕັ້ງແຕ່ສະໄໝກ່ອນບໍ່? ໂອ້ ກະສອບເກົ່າ ຈະຈູດ ເອົາໄປຈູດ. ຕັກຖອກໃສ່ທີລະຂຸມລະຂຸມ ມັນອັນນັ້ນບໍ່ ໝາກບວບບໍ່ອັນນີ້ນະ? ໝາກແຕງ ໝາກແຕງ ແຕງມັນປູກເພິ່ນມັນ ບໍ່ ບໍ່ເຮັດໃຫ້ມັນຊຸ່ມເລີຍນະ. ແຮງເຮັດສົບງໍລະງ່ອງບາດນີ້ ເພິ່ນມາ ເພິ່ນອັນປຸ້ງເດ້. ຕ່າງບໍ່ໜຸ່ມບອຍ ອັນຢາກໝາກມ່ວງໝາກມັນບໍ່ ຮ້າຍເກັ່ງພ້ອມບໍ່ ຫຼືວ່າໃດ? ຮະ? ແມ່ນບໍ່? ເອົາແລ້ວ ຄືເປັນແບບນັ້ນນ້ອງແຕ? ອົດເອົາລະຫວາ ຢາກຮ້າຍຢາກຮ້ອງກໍໄດ້. ຈັກແມ່ນເພິ່ນໄປນັ່ງເວົ້າຢູ່ນັ້ນນະ. ໜຸ່ມບອຍບໍ່? ບໍ່ນັ່ງ ແມ່ເຖົ້າແກ້ວບໍ່ເອີ້ນ. ຕອນນີ້ເດ້ຈ້ະ ບໍ່ມີໃຜເລີຍບໍ່? ລູກ ແຕ່ ມາອີກແລ້ວບາດນີ້. ພໍ່ບອດບໍ່ຈັກ ໄປໃສແລ້ວ? ຢູ່ເຮືອນເອື້ອຍເທືອງນະ. ຈັກແລ້ວ ບໍ່ໄດ້ໄປເຮືອນເອື້ອຍເທືອງຈັກເທື່ອ. ແມ່ນແທ້ ໂອ້ຍ ຫົວເລີຍ ບອດນີ້ແຫຼະ. ປ້າ ເສດແກ້ວເສດຫຍັງນີ້ເນາະ ນ້ອງແຕ. ມັນບໍ່ແມ່ນກໍບໍ່ຖຽງໝູ່ແລ້ວເນາະ. ແມ່ນ ຫັ້ນ ຜົວຢືນຢັນແລ້ວ. ຢາກອາຍຄົນບໍ່? ຮະ? ສຽງອາຍຄົນແນວໃດ? ຂະໜາດນ້ອງແຮ່ງໄດ້ລູກກ່ອນເນາະ. ນ້ອງອີ່ຫຍັງນະ ກະຕຸກກະຕິກນະ ຍັງນ້ອຍລະ. ຜົວລາວຍວກໄປຫົດຜັກພີ່ນ້ອງ ຜູ້ຜົວເພິ່ນຕື່ນເຕັ້ນຈົນບໍ່ນັ່ງບໍ່ນອນ. ຜູ້ຜົວບໍ່ໄດ້ນັ່ງເລີຍ ແຕ່ຂ້າໄດ້ຮູ້ຂ່າວນີ້ພີ່ນ້ອງເອີຍ. ຍາມແລງເພິ່ນຫົດຜັກຫົດໝີ່. ເຮັດຫຍັງກັບກົກບັກຫຸ່ງຫັ້ນນະ? ມັນກໍຕາຍແລ້ວ ເຮັດແບບນັ້ນ. ມາແລງນີ້ໄດ້ຫຍັງພາກັນມາຍອມນີ້? ຮະ? ໄດ້ຫຍັງພາກັນທື່ນມາແລງນີ້? ເຮັດກິນແນວໃດ? ມີຕ້ອງອັນນັ້ນເນາະ. ບອກໜຸ່ມໂອຍໄປຫາໜໍ່ໄມ້. ຮະ? ຜັກບົ້ງບໍ່ນີ້? ຕົວບໍ່ພໍ ໃສ່ຜັກບົ້ງ. ລົກແລ້ວມັນທັງຫຼັງ. ເອີ ຄັນມັນຮົກນີ້ລົກບໍ່ໄຫວຢູ່ແລ້ວເນາະ. ຍັງມີແຕ່ຫຍ້າ. ໄວ້ໄປເຍືອງແວ່ນ. ເອົາ ບາດນີ້ພີ່ນ້ອງເອີຍ ທາງໜຸ່ມບອຍເພິ່ນກໍດີໃຈມາກ ຈົນບໍ່ນັ່ງ. ເຮີ້ຍ ນັ່ງນີ້ເຮີ້ຍ ນັ່ງນີ້. ຮະ? ຄົນດຸເນາະ ຄົນດຸເນາະ ຄົນດີໃຈເນາະ ຊິດອກວ່າວັນນີ້ນະ. ບໍ່ຄິດວ່າຊິມີວັນນີ້. ບໍ່ມ່ວນ ຈັກເວົ້າອີ່ຫຍັງ ເວົ້າຜູ້ດຽວ ອຸ້ມອຸ້ມ. ໄປ ບາດນີ້ໄປເບິ່ງອັນບ້ານປ້າແກ້ວກ່ອນ ພີ່ນ້ອງເອີຍ. ຊວນຊ່າງວຽງເມືອກ່ອນ ບາດນີ້ຄ່ຳແລ້ວ ໄປ. ຊ່າງວຽງ ຊ່າງວຽງຍັງບໍ່ໄດ້ລົງມາບາດນະ. ທາງວຽງຍັງບໍ່ຍອມລົງບໍ່? ແບບນີ້ກໍໄດ້ຢູ່ ແຕ່ວ່າ ຊິຕັດຕໍ່ບໍ່? ຮະ? ຕັດຕໍ່ຫຍັງ? ຄືບໍ່ສອດຕໍ່ເລີຍ? ຕັດຕໍ່ແລ້ວງາມ. ຄົນຊ່າງລະອຽດເນາະ ເກືອກັນກັບອັນຊ່າງບອດເດ້. ໂອ້ຍ ເກືອບ ດາດແຮງເນາະ ດາດຫູອອກ ຊ່າງຕໍ່. ຊ່າງວຽງທີ່ແລ້ວຫັ້ນໄປເບິ່ງອອກມາ ພຽງຢູ່ບໍ່ຊ່າງວຽງ? ແນ່ໃດເນາະ. ປູແປ້ນລຽບຮ້ອຍ ມຸງລຽບຮ້ອຍ ພີ່ນ້ອງເອີຍ ຊ່າງຕໍ່ເພິ່ນກໍໄດ້ ອັນນັ້ນ ໜຸ່ມອັນປັນພູດເຖິງບ່າວໂອລິກີ້ນີ້ ຊິເລົ່າໃຫ້ຟັງເລີຍແລ້ວກັນ. ຢາກຟັງຢູ່ບໍ່? ໂອ້ ຍອມຮັບບ່າວໂອລິນີ້ດີອີ່ຫຼີ ສຳລັບຊຸມຂ້ອຍລາວວ່າ. ໄປຢູ່ຊັ້ນ ລາວພູດເຖິງທາງທີ່ບໍ່ດີ. ບໍ່ໄດ້ຟັງປານໃດບໍ່? ລາວກໍວ່າໄດ້ຍ້ອນບ່າວໂອລິ ແມ່ນຫຍັງກໍໄດ້ລາວວ່າ. ໄປພີ່ນ້ອງເອີຍ ຕາເວັນກໍຊິຕົກແລ້ວ ຊິໄດ້ ທາງວຽງບໍ່ເມືອພ້ອມຂ້ອຍບໍ່? ຫາຕັດນັ້ນລົງມາລະມາ ເມືອພ້ອມກັນນີ້ ມັນຄ່ຳນີ້. ເອົາ ພີ່ນ້ອງເອີຍ ເລີ່ມມືດແລ້ວ ວ່າຄ່ຳທຳມະດາ. ມາເບິ່ງທາງນ້ອງແຕ່ອີກກ່ອນ ເພິ່ນດີໃຈແຮງຈົນບໍ່ນັ່ງຈັກຄົນ. ເສຍຫຍ້າບໍ່ນ້ອງແຕ່? ເຈົ້າຕ້ອງຈູງງົວມາຈັກສອງໂຕ ຫຼືວ່າໂຕໜຶ່ງມາເສຍໃຫ້. ຢາກໄດ້ຢູ່ຈັກໂຕໜຶ່ງ. ໂອ້ຍ ໄດ້ກໍຜູ້ໃດຊິຈັກແນວໃຫ້ມັນກິນ ເວົ້າໄປທົ່ວນ້ອງແຕ່ກໍໄດ້. ເອົາງົວເຈົ້າກໍໄດ້ບໍ່ບອດມາໃຫ້. ງົວຂ້ອຍແຮງບໍ່ມີຮອດເຊື້ອ ບໍ່ໄດ້ມີຮອດກິ່ນມັນ ງົວຂ້ອຍ. ກິນແຕ່ນາ. ເສຍນະແມ່ ພໍ່ບ້ານບໍ່? ຮະ? ໜຸ່ມບອຍກໍທົດພັກ ທາງນາຍບ້ານເພິ່ນກໍມາຢ້ຽມມາຄອຍທາງນີ້ ໂອ້ ພີ່ນ້ອງ ເພິ່ນມາເລາະສຳຫຼວດເບິ່ງ ຈອດລົດຈຶກນັ້ນເດ້. ໂອ້ ກາຍໄປຊະງັນ ເພິ່ນມາຄອຍເບິ່ງຊື່ໆເນາະນ້ອງແຕ່. ແຈ້ງແລ້ວບໍ່? ແຈ້ງ ເລີຍຍັງບໍ່ໄດ້ໄປຊ້ຳ. ຕ້ອງໄປແຈ້ງເພິ່ນອີກເດີ ຄັນມື້ໃດວ່າງ ໆ. ຖ້າພໍ່ມາກ່ອນລາວຊິມາ. ຢ່າຖືເບົາໄດ໋ ພໍ່ຈ້ອຍຊິມາແລ້ວ. ມາມື້ໃດລະ? ຈັກ. ໄດ້ຍິນລາວເວົ້າບໍ່? ໄດ້ຍິນລາວເວົ້າຊື່. ລາວຊິມາເຮັດຫຍັງບາດນີ້? ຈັກ. ບໍ່ຮູ້ເລີຍອີກ. ອ້າວ ເຮັດໃດຈຶ່ງຮູ້ວ່າລາວຊິມາຊະ? ເຮົາບໍ່ຮູ້ລາວຊິມາ. ເອີ ຕ້ອງມີວຽກລາວແລ້ວເນາະ. ເຮົາກໍຕ້ອງໄປແຈ້ງເພິ່ນ ທາງນາຍບ້ານກໍໄດ້ ແນວໃດກໍໄດ້. ຊິຖ້າໃຫ້ພໍ່ຈ້ອຍແຈ້ງບໍ່? ມັນຈັ່ງອັນນັ້ນເນາະ. ເອົາພໍ່ຈ້ອຍກັບໜຸ່ມບອຍແລ້ວໄປແຈ້ງລູກ. ນ້ອງບອຍຍິ້ມຕະຫຼອດ ເພີນຫຍັງເນາະອັນນີ້ ມີຄວາມໃນໃຈດີໃຈຫຍັງພິລຶກແທ້ ຈົນນັ່ງບໍ່ໄດ້. ຕັ້ງແຕ່ກໍຍິ້ມເປີຍໆຢູ່. ມັນເຮົາຍິ້ມກໍວ່າເຮົາຍິ້ມ ມັນເຮົາບູດ ມັນເຮົາບູດ. ອ້າວ ຄົນດີໃຈກໍບໍ່ຕິແລ້ວນ້ອງແຕ່. ໂອ້ ນ້ອງບອຍ ເອົາສັກແຂນຈົກຈຶກໂລດ. ຊິເຮັດນານຜັກອີກແລ້ວບໍ່ດຽວນີ້? ຮະ? ວ່າດອກ ເສຍຫຍ້າອອກຊື່ໆກໍພໍແລ້ວ ເສຍຫຍ້າອອກຊື່ໆກໍພໍ. ແລ້ວເຈົ້າຊິໜຶ້ງເຂົ້າບໍ່? ນ້ອງບອຍລ້າງຖ້ວຍໂຈມມັນນັ້ນ. ໂອ້ ຂະຫຍັນອີ່ຫຼີໜຸ່ມບອຍຮອບນີ້. ກໍເພິ່ນໄດ້ຍິນຂ່າວດີນີ້ເນາະນ້ອງແຕ. ຂະຫຍັນບໍ່ເຈົ້າວ່າ? ຫື? ຫຼືລາວຂະຫຍັນແບບນີ້ແຕ່ເກົ່າບໍ່? ນີ້ແຫຼະ. ລ້າງຖ້ວຍກໍເປັນ ໜຶ້ງເຂົ້າກໍເປັນ ຫາຊ່ຳໃດຄົນ ຂ້ອຍບໍ່ໄດ້ເປັນເດ້ລ້າງຖ້ວຍ. ຢ່າມາເວົ້ານະ ເວົ້າກີ້ນີ້ວ່າວຽກແບບນີ້ຂອງຕົວເອງ. ເວົ້າຊື່ໆ ຂ້ອຍບໍ່ໄດ້ເຄີຍລ້າງຖ້ວຍຈັກເທື່ອເດ້ ແຕ່ຂ້າຢູ່ນຳເມຍນີ້. ເຮັດແຕ່ແນວອື່ນ. ອ້າວ ບາດນີ້ຕັ້ງແຕ່ເພິ່ນເສຍຫຍ້າພີ່ນ້ອງເອີຍ ຕັດພາບມາເຮືອນແມ່ຕູ້ບານ. ສະບາຍດີທາງນັ້ນເດີ. ເປັນໃດ ໜຶ້ງເຂົ້ານ້ຳແລ້ວບໍ່? ບໍ່ໜຶ້ງຊ້ຳ. ກິນເຂົ້າເຢັນບໍ່? ເຢັນບໍ່ໄດ້ມື້ນີ້ນະ. ກິນເຂົ້າເຢັນໄປເນາະ. ໂອ້ ປູກຜັກຫຍັງເຕັມຢູ່ນີ້? ຜັກຖົ່ວ ແລ້ວກໍຜັກກັນບ້ອງ ແລ້ວກໍຜັກອັນນ່າ. ໂອ້ ນຶກວ່າຫົວຫວານຫຍັງຊີ້ດອກອັນນ່າ. ບໍ່ ຜັກບົວ ຜັກບົວໃຫຍ່. ໂດຍ. ໂອ້ ກິນໃບມັນຄືກັນບໍ່ນີ້ກໍໄດ້? ຜັດຜິດເນາະ. ໃສ່ທອດ ໃສ່ທອດ ໃສ່ແກງ. ໂດຍ. ໂອ້ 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 ນີ້ຄືຍອດຜັກກະເສກ ໃຜກິນແລ້ວຮູ້ສຶກແຊບ ແມ່ນບໍ່ນ້ອງແຕ? ສົດໆຈາກຕົ້ນເລີຍເນາະ. ແຊບກວ່າໃນມັນ. ໃນມັນຢາກເໝັນ. ເອົາ ບາດນີ້ຊິກັບກ່ອນເດີນ້ອງແຕເດີ. ໂດຍ. ມື້ໜ້າຈັ່ງພົບພໍ້ກັນ ມື້ຕໍ່ໄປ. ຮະ? ບໍ່ເກີນມື້ອື່ນ. ບໍ່ແລ້ວ ມື້ໜ້າພຸ້ນແຫຼະ. ວ່າມື້ໜ້າກໍມື້ອື່ນນີ້ ໄປແລ້ວ ເທື່ອມື້ອື່ນບໍ່ເຫັນເດ້ຊະ ໄປທາງໃໝ່ເດ້ຊະ. ໄປໂທນຳ. ໄປໆ ຊ່າງວຽງ ເມືອໄປ. ໄປ ຊ່າງວຽງ ເຈົ້າບໍ່ເມືອບໍ່? ຕູ້ວຽງ ບໍ່ເມືອບໍ່ເຈົ້າ? ເມືອຢູ່ ລົງຄລິບກ່ອນ ລົງຄລິບຈັກໜ້ອຍບໍ່? ແມ່ນໆ. ກ່ອນ ເມືອກັບຊ່າງວຽງເດ້ຂ້ອຍ. ບໍ່? ແມ່ນ. ຊ່າງວຽງບໍ່ໄດ້ເອົາລົດມາບໍ່ມື້? ແມ່ນ. ເມືອຜ່ານຜັກຂະຫຍ່າ. ອ້າວ ເມືອກັບຊ່າງວຽງເນາະ. ອ້າວ ເສື້ອໂຕນີ້ ຊ່າງວຽງ ເຈົ້າຊິເມືອພຽງຜັກຂະຫຍ່າ. ບໍ່ແລ້ວ ເສື້ອໂຕນີ້ນີ້ ຊ່າງໃຫຍ່ບໍ່ເອົາ? ຄຸຍກັນກັບຊ່າງວຽງແບບໃດແຫຼະ? ຊ່າງວຽງ ຊ່າງໃຫຍ່ເອົາໄດ້ເສື້ອໂຕນີ້ ເຈົ້າຊົມບໍ່ແພ້ລາວບໍ່? ລາວບໍ່ໃຫ້ຊົມຊ້ຳລາວ. ເອົາ ຜູ້ລະໂຕກັບຊ່າງເຈົ້າ. ເຈົ້າມີຢູ່ເດ້ເສື້ອສີຟ້ານະ. ໂອ້ຍ ຂ້ອຍໄດ້ສອງໂຕພຸ້ນໄດ໋ ເຈົ້າເອົາໃຫ້ເຂົານະ. ແມ່ນ ໄດ້ສອງ. ຊ່າງນີ້ໃຫ້ອັນລຸງຄຳດີນີ້ລະ ໂຮງງານ ໃສ່ເສື້ອສີຟ້າມາເບິດເດີ. ອາລູຊິງ ຈະເປັນທີມງານດຽວ ໂຮງງານອາລູຊິງ. ມື້ອື່ນໃສ່ເສື້ອສີຟ້າມາ ດັງ ໃສ່ມາແລ້ວຄ່ອຍເອົາບາດນີ້ ເອົາມາສົ່ງຂ້ອຍ. ອັນໃດ? ຄັນບໍ່ໃສ່ອັນໃດ? ໝວກກັນນັອກໃຜອັນນີ້? ໂອ້ ຊ່າງເຈົ້າໄດ້ໝວກກັນນັອກໃໝ່ແທ້ນີ້. ຊ່າງເຈົ້າ ພວກຄຸນເລວມາກ. ອັນໃດ ເຮັດເຮືອນເນາະ. ໄປຊ່າງວຽງ ເອົາ ເຮືອນບໍ່ທັນແລ້ວ ໃຜຊິຮູ້ຈັກວ່າງາມ. ຢາກເຊັ່ນອັນ ຄືກັນກັບເຮົາອັນ ໂບກປູນນີ້ແຫຼ້ວເນາະ ພວມທາຂຶ້ນອຸລຸອຸລຸດຢູ່ ບັດທາສີແລ້ວ ບັດແລ້ວ ຄືວ່າດັງອ່ອງຕ້ອງຢູ່. ຮະ? ເບົາລີຈະປົນເສື້ອບໍ່? ຮະ? ມີຫຍັງອັນນີ້? ເອົາຖືກ້ອງ ມ່ວນໄປມ່ວນມາຢູ່ນີ້. ຮະ? ເສື້ອໃຫ້ແດ່. ເອົາ ເບົາລີປົນເສື້ອເຮັດຫຍັງອັນນີ້? ນ້ຳກະທ່ອມ. ຊ່າງຕໍ້ກິນນ້ຳເຢັນໆ ວ່າຊັ້ນ. ບໍ່ໄດ້ຍອມປີ. ເອົ້າ ຍັງບໍ່ໄດ້ໜຶ້ງເຂົ້າບໍ່ ສອງໜຸ່ມອັນນີ້? ໃກ້ຊິເປັນອັນພໍ່ປ້າຍແດງແມ່ປ້າຍແດງ. ໂອ້ ບໍ່ໄດ້ນັ່ງເລີຍ ຜູ້ຜົວນະລຸງ ເພິ່ນອັນຕື່ນເຕັ້ນແຮງ. ເອົາໆ ບາດນີ້ທາງເຮົາກໍຊິກັບແລ້ວ. ເອົາ ຈັ່ງໃດກໍກັບກ່ອນເດີ. ເອົາ ບາດນີ້ ໂອເຄ ພີ່ນ້ອງ ກໍຊິກັບກ່ອນບາດນີ້ ເວົ້າຫຍອກເພິ່ນ ແຊວຫຼາຍອັນຫຼາຍຢ່າງຢູ່. ເອົາ ບາດນີ້ລໍຊົມໃນຄລິບຕໍ່ໄປເດີ. ຄ່ຳມືດແລ້ວ ມື້ອື່ນພຸ້ນລະບາດນີ້ ຈັ່ງວ່າກັນໃໝ່ ພົບພໍ້ກັນອີກຄັ້ງ ກໍຈັກຊິຢູ່ໃສ.